ລາຈຳປາ ຫຼືວ່າງົວປິ່ນ ປິ່ນງົວ ອັນດຽວກັນນັ້ນແຫຼະເນາະ ສາລາຈຳປາ ຄັນແຍງ ທາລິນ ວັດໄຊ ນີ້ກໍມາຈາກເມືອງຈຳປາສັກ ວັດໄຊ ສັກເມືອງ ກຸ່ມແກະສະຫຼັກ ແລ້ວກໍວັດໄຊ ກຸ່ມສີ່ ກຸ່ມຫົກຕໍ່ກຸ່ມ ແລ້ວກໍໄຟຟ້າ ເມືອງໂພນທອງ. ຖືວ່າລອບນີ້ເນາະ ໃນ 12 ສີພາຍ ເປັນລອບທຳອິດ ຜູ້ໃດເສຍສອງເທື່ອ ຖືວ່າຕົກລອບ. ກັບຫຼວງເກົ່າເມືອງວັງ ງົວປິ່ນ ສາລາຈຳປາເມືອງວັງ ວັດຫຼວງເກົ່າເມືອງວັງ. ເອົາໄມ້ແລ້ວ ສຳລັບຜູ້ສະໜັບສະໜູນເນາະ ກໍຄືທ່ານນາງເພັດ ແມ່ນ້ອຍເນາະ ຮ້ານອາຫານເນາະ 100,000 ກີບ. ໂອ້ ຂອບໃຈນຳທ່ານນາງເພັດ ແມ່ນ້ອຍ ຮ້ານອາຫານ 100,000 ກີບ. ຂອບໃຈນຳທ່ານນາງອ້ອມ ຈຳປາຂາວ ຮ້ານອາຫານຢູ່ບ້ານຄັນແຍງນີ້ແຫຼະ 100,000 ກີບ ກໍເຊັ່ນກັນເນາະ. ຂອບຄຸນຂອບໃຈທີ່ໃຫ້ການສະໜັບສະໜູນ ປະກອບສ່ວນຊ່ວຍກັນ. ຕື່ມອີກເນາະ ສຳລັບຮ້ານອາຫານນາງເພັດ ແມ່ນ້ອຍ ເງິນ 100,000 ກີບ ກັບນ້ຳສາມແພັກເນາະ. ຂອບຄຸນຂອບໃຈທ່ານນາງເພັດ.